ເສັງວິຊາທຳອິດຜ່ານໄປ, ວິຊາພາສາລາວວັນນະຄະດີ. ເປັນຈັ່ງໃດນ້ອງໆ ເສັງໄດ້ຢູ່ບໍ່? ສຳລັບຂໍ້ສອບທີ່ວ່າອອກສອບເສັງຈົບຊັ້ນ ຊັ້ນ ມ.4 ໃນສົກຮຽນນີ້ ເປັນຈັ່ງໃດ ຍາກຫຼາຍບໍ່ ຫຼືວ່າແນວໃດເນາະ? ສຳລັບຜູ້ໃດທີ່ວ່າເສັງຜ່ານໄປແລ້ວ ແລ້ວຕອບຂໍ້ໃດແດ່ ຄິດວ່າຈະຖືກຈັກຂໍ້ ແລ້ວແຕ່ງໄດ້ບໍ່ ແມ່ນສາມາດຄອມເມັນມາລົມກັນໄດ້ເນາະ. ວັນນີ້ເນາະ ອາຈານຈະພາພວກນ້ອງມາວິເຄາະເບິ່ງຫົວບົດສອບເສັງຈົບຊັ້ນມັດທະຍົມຕອນຕົ້ນ ກໍຄື ມ.4 ເນາະ ໃນສົກຮຽນ 2025 ຫາ 26 ນີ້ ວ່າມັນມີຄວາມຍາກຄວາມງ່າຍປານໃດເນາະ. ສຳລັບພາກທິດສະດີ ຖ້າວ່າປຽບທຽບກັບປີກາຍປີກ່ອນນີ້ແມ່ນຄ່ອນຂ້າງຈະຍາກກວ່າສົກຮຽນກ່ອນເນາະ. ສົກຮຽນກ່ອນ 2 ປີທີ່ຜ່ານມາແມ່ນຄ່ອນຂ້າງຈະງ່າຍ, ແຕ່ວ່າໂຕນີ້ແມ່ນຄ່ອນຂ້າງຈະຍາກໜ້ອຍໜຶ່ງ. ແຕ່ວ່າສຳລັບພາກແຕ່ງແມ່ນບົດມັນເຄີຍອອກມາແລ້ວເນາະ, ກໍຄືໃຫ້ຕື່ນດຶກຄືກາ ຫາກິນຄືໄກ່. ໂຕນີ້ແມ່ນເພິ່ນໃຫ້ອະທິບາຍວິຈານ, ເຊິ່ງວ່າຫົວຂໍ້ໂຕນີ້ກໍບໍ່ຄ່ອຍຍາກປານໃດ. ບາດນີ້ເຮົາມາເບິ່ງພາກທິດສະດີເນາະ, ເຮົາມາວິເຄາະຕັ້ງແຕ່ຂໍ້ທີ 1 ຈົນຮອດຂໍ້ທີ 20 ວ່າມັນມີຄວາມຍາກງ່າຍສ່ຳໃດ. ເລີ່ມຕົ້ນດ້ວຍຂໍ້ທີ 1 ເນາະ. ຂ່າວປີໃໝ່ລາວປີນີ້ ບໍລິສັດລົດເມໄດ້ເພີ່ມຖ້ຽວລົດຂຶ້ນ ເພື່ອຕອບສະໜອງຄວາມຕ້ອງການຂອງປະຊາຊົນ. ນີ້ແມ່ນຂ່າວດ້ານໃດ? ຂໍ້ ກ ການຄ້າ, ຂໍ້ ຂ ສັງຄົມ, ຂໍ້ ຄ ຄົມມະນາຄົມ ແລະ ຂໍ້ ງ ການລົງທຶນເນາະ. ບາດນີ້ຂໍ້ທີ 2 ການພິຈາລະນາຄວາມຕໍ່ເນື່ອງຂອງປະໂຫຍກມີຈຸດໃດແດ່ເນາະ? ຄືປະໂຫຍກເຮົາກໍໄດ້ຮຽນກັນມາແລ້ວ. ຂໍ້ ກ ຄຳເຊື່ອມ, ຄຳຕໍ່, ເຄື່ອງໝາຍວັກຕອນ ແລະ ຈຸດປະສົງ. ຂໍ້ ຂ ຄຳເຊື່ອມ, ຄຳຕໍ່, ເຄື່ອງໝາຍວັກຕອນ ແລະ ເປົ້າໝາຍ. ຂໍ້ ຄ ຄຳເຊື່ອມ, ຄຳຕໍ່, ເຄື່ອງໝາຍວັກຕອນ ແລະ ປະສົບການ. ຂໍ້ ງ ຄຳເຊື່ອມ, ຄຳຕໍ່, ເຄື່ອງໝາຍວັກຕອນ ແລະ ຄວາມໝາຍ. ຂໍ້ທີ 3 ເຂົ້າຮ່ວມຟັງການແນະນຳເລື່ອງການປ້ອງກັນພະຍາດໄຂ້ຍຸງລາຍຈາກຊ່ຽວຊານ ແມ່ນແຫຼ່ງຄວາມຮູ້ດ້ານໃດ? ຂໍ້ ກ ບຸກຄົນ, ຂໍ້ ຂ ສະຖານທີ່, ຂໍ້ ຄ ທຳມະຊາດ, ຂໍ້ ງ ສິ່ງແວດລ້ອມ. ຂໍ້ທີ 4 ຂໍ້ໃດແມ່ນການຫຍໍ້ຄວາມທີ່ວ່າ ປັດຈຸບັນພວກເຮົາມີຄວາມຈຳເປັນຕ້ອງໄດ້ຮຽນຮູ້ແບບແຜນການດຳລົງຊີວິດຂອງຕົນໃຫ້ເໝາະສົມກັບສະພາບທີ່ເສດຖະກິດມີມູນຄ່າສູງ? ຂໍ້ ກ ຮຽນຮູ້ກຸມຕົນເອງ, ຂໍ້ ຂ ຮຽນຮູ້ປະຢັດມັດທະຍັດ, ຂໍ້ ຄ ຮຽນຮູ້ການສ້າງລາຍໄດ້, ຂໍ້ ງ ຮຽນຮູ້ການຫາຜົນກຳໄລ. ຂໍ້ທີ 5 ນັກຮຽນຂຽນຜົນໄດ້ຮັບຈາກການທົດລອງຕໍ່ງາຕົ້ນໝາກກ້ຽງໃຫ້ຄູ ແມ່ນບົດຂຽນປະເພດໃດ? ຂໍ້ ກ ບົດວິເຄາະ, ຂໍ້ ຂ ໂຄງການ, ຂໍ້ ຄ ວິຈານ ແລະ ຂໍ້ ງ ລາຍງານວິຊາການ. ຕໍ່ໄປຂໍ້ທີ 7 ການຂຶ້ນເວົ້າໃນທີ່ຊຸມນຸມທີ່ວ່າ ຮຽນທ່ານປະທານທີ່ເຄົາລົບ, ຮຽນບັນດາທ່ານແຂກທີ່ນັບຖື, ຂ້າພະເຈົ້າມີນາມວ່າ ແມ່ນຂັ້ນຕອນໃດໃນການເວົ້າທີ່ຊຸມນຸມ? ຂໍ້ ກ ການລົງທ້າຍ, ຂໍ້ ຂ ການຂຶ້ນຕົ້ນ, ຂໍ້ ຄ ການລຳດັບເລື່ອງ ແລະ ຂໍ້ ງ ການສະເໜີເລື່ອງ. ຕໍ່ໄປຂໍ້ທີ 8 ທະຫານຄືຮົ້ວຂອງຊາດ ແມ່ນການໃຊ້ພາສາໃນການປຽບທຽບແນວໃດ? ຂໍ້ ກ ຄຳປຽບທຽບ, ຂໍ້ ຂ ສຳນວນປຽບທຽບ, ຂໍ້ ຄ ຂໍ້ຄວາມປຽບທຽບ ແລະ ຂໍ້ ງ ປະໂຫຍກປຽບທຽບ. ຂໍ້ທີ 9 ວິເຄາະນ້ຳໃຈຮັກມະນຸດ ແລະ ນ້ຳໃຈເສຍສະຫຼະອັນສູງສົ່ງຂອງພູເຍີ ແມ່ນການວິເຄາະດ້ານໃດ? ຂໍ້ ກ ໂຄງເລື່ອງ, ຂໍ້ ຂ ສິລະປະ, ຂໍ້ ຄ ສັບພາສາ, ຂໍ້ ງ ຕົວລະຄອນ. ຂໍ້ທີ 10 ການເອົາຊະນະກັນໃນການໂຕ້ວາທີ ແມ່ນຂຶ້ນຢູ່ກັບຫຍັງ? ຂໍ້ ກ ປະທານ, ຂໍ້ ຂ ກຳມະການ, ຂໍ້ ຄ ນ້ຳໜັກຂອງເຫດຜົນ, ຂໍ້ ຄ ຍັດຕິໃນການໂຕ້ວາທີ. ຂໍ້ທີ 11 ອີງຕາມຄຳຕົວຕັ້ງຂອງປະໂຫຍກ ນັກຮຽນຖືກຄູໃຫ້ແຕ່ງກາບກອນ ແມ່ນປະໂຫຍກຊະນິດໃດ? ຂໍ້ ກ ປະໂຫຍກອ້ອມ, ຂໍ້ ຂ ປະໂຫຍກກົງ, ຂໍ້ ຄ ປະໂຫຍກກຸມຕົວ, ຂໍ້ ງ ປະໂຫຍກຮັບ. ບາດນີ້ຂໍ້ທີ 12 ຂໍ້ໃດແມ່ນປະໂຫຍກຫຼາຍໃຈຄວາມ? ຂໍ້ ກ ບຸນມີຂັບລົດຊຳນານແລ້ວ, ຂໍ້ ຂ ແມ່ໄປຕະຫຼາດແຕ່ເຊົ້າທຸກໆມື້, ຂໍ້ ຄ ນັກຮຽນແຕ່ງກາບກອນເພື່ອອວຍພອນວັນຄູ, ຂໍ້ ງ ອ້າຍບຸນມີຂາຍປຶ້ມ ແລະ ເຄື່ອງໃຊ້ຫ້ອງການຫຼາຍຊະນິດ. ຂໍ້ທີ 13 ສ່ວນທີ່ຂີດກ້ອງຂອງກອນລຸ່ມນີ້ແມ່ນການສຳຜັດໃນລັກສະນະໃດ? ຂໍອະນຸຍາດອ່ານບົດກ່ອນ. ບ້ານແຫ່ງນີ້ເປັນຖິ່ນຖານສົດໃສ, ງາມວິໄລກວ້າງໄກພາໃຫ້ຝັນ, ມີສາຍນ້ຳສາຍພູຢູ່ຄຽງຂັ້ນ, ແສນສຸກສັນ ເມື່ອໄດ້ມາຢ້ຽມຢາມເນາະ. ຄຳທີ່ເພິ່ນຂີດກອງມີຄຳວ່າ ຖ່ານຫີນ, ສົດໃສ, ກວ້າງໄກ, ສາຍ, ແສນສຸກສັນ ແລະ ຢ້ຽມຢາມເນາະ. ຕົວເລືອກມີຢູ່ວ່າ ຂໍ້ ກ ສຳຜັດນອກ, ຂໍ້ ຂ ສຳຜັດທຽມເອກ, ຂໍ້ ຄ ສຳຜັດສະຫຼະ ແລະ ຂໍ້ ງ ສຳຜັດພະຍັນຊະນະເນາະ. ອັນນີ້ເພິ່ນໃຫ້ເຮົາເລືອກມາຂໍ້ໜຶ່ງ. ບາດນີ້ຂໍ້ທີ 14 ໄລຍະປີ 1976 ເຖິງປັດຈຸບັນ, ວັນນະຄະດີປະເພດໃດຂະຫຍາຍຕົວແຮງກວ່າເກົ່າ? ຂໍ້ ກ ເລື່ອງສັ້ນ, ຂໍ້ ຂ ນະວະນິຍາຍ, ຂໍ້ ຄ ຄຳຮ້ອຍແກ້ວ, ຂໍ້ ງ ຄຳຮ້ອຍກອງ. ຂໍ້ທີ 15 ບົດກອນເມືອງລາວສວຍງາມຮັ່ງມີລຸ່ມນີ້ ວັກໃດທີ່ເວົ້າເຖິງດອກໄມ້ປ່າ? ຂໍ້ ກ ຟັງຍິນຖາດຖາດພຽງກອງປ່າໄພນາ, ຂໍ້ ຂ ເປັນດັ່ງອຸທິຍານໃຫຍ່ກວ້າງ ຂຽວຊະອຸ່ມຊູຍາມ, ຂໍ້ ຄ ນັບແຕ່ໃນເຂດແຄວ້ນພະໜອມປ່າໄພນາ, ຂໍ້ ງ ສີດ່າງແດງດຳແຫ້ມ ເຫຼືອງກະຈາຍເຕັມປ່າ. ຂໍ້ທີ 16 ແຂນລາວບໍ່ລືມເຕົ້າ ເວົ້າເຖິງຫຍັງ? ຂໍ້ ກ ຮູບຮ່າງລັກສະນະຂອງແຂນ, ຂໍ້ ຂ ຄວາມມ່ວນອອນຊອນຂອງສຽງແຂນ, ຂໍ້ ຄ ປຸກລະດົມປະຊາຊົນລາວໃຫ້ມີຄວາມສາມັກຄີ, ຂໍ້ ງ ປຸກລະດົມປະຊາຊົນລາວໃຫ້ມີຄວາມເຂັ້ມແຂງ. ຂໍ້ທີ 17 ເລື່ອງກອງພັນທີ 2 ຂໍ້ໃດແມ່ນຕົວລະຄອນຝ່າຍປະເທດລາວທັງໝົດ? ຂໍ້ ກ ປະຫວັດ ຄຳຂອງ, ຂໍ້ ຂ ເອຕຳ ຄຳໝັ້ນ, ຂໍ້ ຄ ນາງສົມພອນ ຄຳສຸກ, ຂໍ້ ງ ນາງໂສພາ ຄຳແດງ. ຂໍ້ທີ 18 ເປັນຫຍັງພວກສັດຕູຈຶ່ງຈັບກຸມຜູ້ນຳແນວລາວຮັກຊາດເຂົ້າຄຸກໂພນເຄັງ? ຂໍ້ ກ ຫວັງເຂົ້າຮ່ວມການປະຕິວັດ, ຂໍ້ ຂ ຫວັງດັບມອດການປະຕິວັດ, ຂໍ້ ຄ ຫວັງຄວບຄຸມປະຊາຊົນລາວ ແລະ ຂໍ້ ງ ຫວັງສົ່ງເສີມປະຊາຊົນລາວ. ຂໍ້ທີ 19 ປຶ້ມປະມວນບົດກອນບັນທຶກໃນຄຸກຂອງທ່ານ ໂຮຈິມິນ ແຕ່ງເປັນພາສາໃດແດ່? ຂໍ້ ກ ພາສາຫວຽດ ແລະ ພາສາຫານ, ຂໍ້ ຂ ພາສາຫວຽດ ແລະ ພາສາລາວ, ຂໍ້ ຄ ພາສາຫວຽດ ແລະ ພາສາອັງກິດ, ຂໍ້ ງ ພາສາຫວຽດ ແລະ ພາສາຝຣັ່ງ. ຂໍ້ສຸດທ້າຍນະ ຂໍ້ທີ 20 ບົດກອນທີ່ວ່າ ເປັນດັ່ງອຸທິຍານໃຫຍ່ກວ້າງ ຂຽວຊະອຸ່ມຢູ່ຊູຍາມ, ຜູ້ອ່ານສຳນຶກເຫັນປ່າໄມ້ຂຽວງາມ ແມ່ນການພົວພັນດ້ານໃດໃນບົດປະພັນວັນນະຄະດີ? ຂໍ້ ກ ເນື້ອໃນ ແລະ ຮູບການ, ຂໍ້ ຂ ຫົວເລື່ອງ ແລະ ຮູບການ, ຂໍ້ ຄ ໂຄງເລື່ອງ ແລະ ຮູບການ ແລະ ຂໍ້ ງ ໂຄງປະກອບສ້າງ ແລະ ຮູບການ. ແລະ ນີ້ກໍເປັນພາກປະລະໄນເນາະ ທີ່ວ່າອອກສອບເສັງຈົບຊັ້ນ ມ.4 ໃນສົກຮຽນນີ້ 2025-2026. ສຳລັບຜູ້ໃດທີ່ວ່າຕອບຖືກຂໍ້ໃດແດ່ ແມ່ນສາມາດຄອມເມັນໄດ້ ຫຼືວ່າແຕ່ລະຂໍ້ ຕັ້ງແຕ່ຂໍ້ທີ 1 ຫາຂໍ້ທີ 20 ແມ່ນຕອບເລືອກຂໍ້ໃດ ແມ່ນສາມາດຄອມເມັນມາລົມກັນໄດ້ເນາະ. ສຳລັບພາກແຕ່ງແມ່ນອາຈານຈະມາເວົ້າໃນຄລິບຕໍ່ໄປ.